ກິນແຊວໆຢູ່. ໄກ່ເຈົ້າເອງບໍ່? ບໍ່ ໄກ່ ເອົາໄວ້ ໂອ້ຍ ຄົນຜູ້ ໂອ້ ນອນຫຼັບປາ ຕາລະມີເຫັນ. ເອີ ມີເຫັນຮຸ່ງແລ້ວ. ທັກທາຍສະບາຍດີຍາມສວາຍໆນະພີ່ນ້ອງ. ອາກາດໜາວເຢັນທີ່ໝູ່ບ້ານແຫ່ງໜຶ່ງເນາະ. ແຕ່ຂ້າພະເຈົ້າກໍບໍ່ຮູ້ວ່າບ້ານຫຍັງນະນີ້ ເປັນໝູ່ບ້ານທີ່ຢູ່ໃນຊົນນະບົດ ຫ່າງໄກສອກຫຼີກເນາະ ເມືອງເຊໂປນ ແຂວງສະຫວັນນະເຂດນະ. ເດີນທາງມາກາຍແຕ່ບ້ານເຈືອງມາເນາະ. ໄດ້ພີ່ນ້ອງ ໝູ່ບ້ານນີ້ກໍຕິດກັບແຄມທາງເນາະ ທາງແດງທຳມະດານີ້ພີ່ນ້ອງ. ເປັນໝູ່ບ້ານລຶກລັບແຫ່ງໜຶ່ງນະ. ໝູ່ບ້ານແຫ່ງນີ້ກໍຕັ້ງຢູ່ເລບພູເຂົາອ້ອມລ້ອມໃນແຄມທາງ. ເປັນໝູ່ບ້ານດັ້ງເດີມເນາະພີ່ນ້ອງ. ຫຼັກໆເນາະ ອາກາດໜາວເຢັນເຊັ່ນເກົ່າເຊັ່ນເຄີຍ. ພໍແຕ່ມາຮອດກໍພີ່ນ້ອງເອີຍ ນີ້ ທາງນັ້ນກໍຜິງໄຟຢູ່ນີ້ເນາະ. ບ້ານສວນ ສະບາຍດີ. ໂອ້ ຕາກແຄມບໍ່? ກຳລັງຕາກແຄມນີ້. ໂອ້ ມັນບໍ່ຄ່ອຍມີໃຜຢູ່ນີ້ ເຂົາຂຶ້ນໄປຫາແຄມແລ້ວເນາະ. ພຸ້ນແຫຼະ ບ່າຍໂມງ 2 ໂມງແລ້ວກໍລົງມາເນາະ. ອາກາດໜາວອີ່ຫຼີບ້ານເຈົ້ານີ້ ມາຮອດເລີຍ. ໂອ້ ພີ່ນ້ອງເອີຍ ໄດ້ ນີ້ເລີຍບັນຍາກາດ 10 ປາຍຫຼັງຄານີ້ແຫຼະບ້ານນີ້ເນາະ. ບ້ານຫຍັງນີ້ເຂົາເອີ້ນວ່າ? ບ້ານທ່າແດງ. ໂອ້ ບ້ານທ່າແດງບໍ່? ຕົວນັ້ນກໍທ່າແດງກັນບໍ່? ກາຍມານີ້ ບ້ານໃໝ່ ບ້ານໃໝ່ ບ້ານໃໝ່. ບ້ານໃໝ່. ໂອ້ ບ້ານໃໝ່ທ່າແດງ ອັນນີ້ລະບ້ານທ່າແດງຊື່ໆ. ໂອ້ ບ້ານທ່າແດງ ເມືອງເຊໂປນ ພີ່ນ້ອງເນາະ. ແນ່ ບໍ່ຮູ້ຈັກຮອດຊື່ບ້ານເຂົາເຈົ້າ. ສ່ວນຫຼາຍເຂດນີ້ເຂົາບໍ່ຕິດປ້າຍນະ ກໍເລີຍບໍ່ຮູ້ຈັກເນາະ. ຫາກໍມາຄັ້ງທຳອິດເລີຍພີ່ນ້ອງເອີຍ ໝູ່ບ້ານນີ້ເນາະ. ມື້ກ່ອນກໍໄປກາຍໄປ ແຕ່ບໍ່ໄດ້ມາຊົມບັນຍາກາດ ແລະກໍວິຖີພາຍໃນບ້ານເຂົາເຈົ້າເນາະ. ໝູ່ບ້ານແຫ່ງນີ້ກໍຫ່າງໄກສອກຫຼີກຈາກຕົວເມືອງເດີພີ່ນ້ອງເນາະ. ນີ້ແຫຼະຄືເຫັນນີ້ ເຂົາເຈົ້າກໍໄດ້ຢູ່ໃນຊົນນະບົດທີ່ຫ່າງໄກອີ່ຫຼີນະ. ຫຼັກໆຄືການເຮັດໄຮ່ຫາແຄມ ລະດູການນີ້ຫາແຄມພີ່ນ້ອງ ຫາແຄມໄປຂາຍ. ຍັງໃຊ້ວິຖີຊີວິດແບບດັ້ງເດີມ. ບ້ານສວນ ສະບາຍດີ. ພໍ່ດົງ ພໍ່ໄຮ່ບໍ່? ໄຮ່ສວນ. ໄປສວນ ໄປສວນ. ໂອ້ ບໍ່ແມ່ນໄປໄຮ່. ເຈັບທີ່ນີ້ ເຈັບແອວ. ເອີ ເຈັບແອວ. ໄປເອົາແຄມກໍໄມ່ໄດ້ ເອົາແຄມກໍໄມ່ໄດ້ແລ້ວ. ໂອ້ ນອນຫຼັບປາ ຕາລະມີເຫັນ. ເອີ ມີເຫັນຮຸ່ງແລ້ວ. ໂອ້ຍ ເຖົ້າແລ້ວ ແລ້ວກໍພີ່ນ້ອງເອີຍເນາະ. ເຈັບກະຕົນກະໂຕ ນອນແນ່ໆນະ ໄປບໍ່ໄດ້ ໄດ້ໄປແຕ່ໂຊນຊື່ໆເນາະ. ເອົາແຄມບໍ່ໄດ້ແລ້ວ. ຢູ່ກັບໃຜນີ້ ຢູ່ຜູ້ດຽວບໍ່? ຢູ່ຜູ້ດຽວກໍເອົາ. ຜົວເດ້ຊະ? ຜົວແລະພໍ່ຕາຍແລ້ວ ຕາຍແລ້ວ ຢູ່ຜູ້ດຽວ ລູກບໍ່ມີ. ໂອ້ ລູກໄດ້ຈຶ່ງປີໜຶ່ງລະ ໂອ້ຍ ໄດ້ລູກກໍ ເອີ ເພື່ອນບ້ານນຳລູກ. ໂດຍ ພໍ່ເຈົ້າໄປທະຫານ ເມືອແຕ່ທະຫານຈະເອົາຈະ ມັນຕາຍເລີຍ ປານນີ້ລູກ. ຂ້ອຍຢູ່ຜູ້ດຽວຂ້ອຍ. ໂດຍ ເຮັດເຮືອນ ເຮັດຜູ້ດຽວ. ເຮັດເຮືອນ. ສູ້ໆເດີແມ່ເຖົ້າເດີ ເປັນກຳລັງໃຈໃຫ້ເດີ. ເອີ. ຄືເຫັນນັ້ນແຫຼະ ເຮືອນລາວກໍລຳບາກພີ່ນ້ອງເອີຍ ຜູ້ໃດຢາກຊັບພອດເນາະ ຢາກຊ່ອຍເຫຼືອ ກໍຄືເຫັນນະ ຢູ່ໜ້າຕະລາງນີ້ ເຮັດໄມ່ໄດ້ເນາະ ຕາລະໄມ່ເຫັນນະ ມັນຈະເຫັນແຫຼະເນາະ ເຖົ້າແລ້ວເນາະ. ນີ້ແຫຼະເຈັບ ນີ້ແຫຼະເຈັບ. ເອີ ມີແຕ່ບ່ອນເຈັບລາວວ່າພີ່ນ້ອງເອີຍ ຫົວເຂົ່າກໍເຈັບ ແອວກໍເຈັບ ໄປຫາແຄມກໍບໍ່ໄດ້ແລ້ວ ຄ່ຳ ແຄມກໍລາຄາມັນຖືກເນາະ ຊິເຮັດຈັ່ງໃດເນາະແມ່ເຖົ້າເນາະ. ມັນ ພໍ່ເຈົ້າຈະເມືອແຕ່ທະຫານຈະ ປານນີ້ລູກຈະຕາຍແລ້ວ. 3-4 ປີ ມາແຕ່ທະຫານແລ້ວ ລາວບໍ່ສະບາຍນະ ທະຫານແຕ່ກີ້ລາວວ່າ ພີ່ນ້ອງເອີຍ. ໄປທະຫານຈະ ເມືອແຕ່ທະຫານຈະ ມັນຕາຍເລີຍ ປານນີ້ລູກ. ໂດຍ. ໂອ້ຍ ເລີຍຢູ່ຜູ້ດຽວບາດນີ້ເນາະ. ໂດຍລຳພັງ ຫາແລ້ວມີເຮັດ ໄປຫາ ໄປນີ້ ໄປໂຊນນີ້ ໄປເອົາຜັກ ພໍໄດ້ມາກິນເນາະ. ຜັກໃຜຈະຢູ່ໄກນີ້ ຜັກເຂົາບໍ່ນີ້? ເອີ ພຸ້ນຜັກເຂົາ. ໂອ້ ໃນນັ້ນ ໃນຜັກເຈົ້ານີ້ ຜັກເຂົາ ຜັກເຈົ້ານີ້. ເອີ ເຈົ້າ ເອົານ້ຳມາໃສ່ຫົດນີ້ ນ້ຳຫ້ວຍ ນ້ຳ ເອີ ນ້ຳຫ້ວຍພຸ້ນ. ເອີ ນ້ຳຫ້ວຍ. ເອີ ນີ້ກໍ ຫາບມາເນາະ. ໂອ້ຍ ແມ່ເຖົ້າກໍ ຫາ ສູ້ຊົນແລ້ວກໍ ພີ່ນ້ອງເອີຍ ໄດ້ລູກເອີຍ. ໂດຍ ແປ້ງນົວກໍກິນກໍໄມ່ໄດ້ ເກືອກິນກໍໄມ່ໄດ້ ຢູ່ຊື່ໆ ນີ້ເຈັບທີ່ນີ້ ແກ້ວ ໄປ ສູ້ຕໍ່ແມ່ເຖົ້າເອີຍ ເປັນກຳລັງໃຈໃຫ້ ເຮັດແນວໃດຊະ. ເຮົາກໍບໍ່ມີຫຍັງມາຕ້ອນຫັ້ນນະ ພຸ້ນແຫຼະ. ໂດຍ ໂອ້ຍ ລົມໜາວອີ່ຫຼີພີ່ນ້ອງເອີຍ ມາເຫັນກັບບ້ານເຂົາເຈົ້ານີ້ເນາະ ເຢັນໆ ອາກາດເຢັນນະ ເຮັດໃຫ້ຜູ້ໃດຢາກມາທ່ຽວມາຊົມເຂດນີ້ນີ້ ຕ້ອງຖືເສື້ອກັນໜາວມາຫຼາຍໆໂລດພີ່ນ້ອງ. ໂອ້ ເຂົາຕາກແກມຢູ່ໃນກະໂຕປາຍຊາດເລີຍພີ່ນ້ອງ ຈົນມັນແຫ້ງພຸ້ນແຫຼະ ຈັ່ງໄດ້ຂາຍນີ້ພີ່ນ້ອງເອີຍ. ເອີ ເນາະ ແກມແຫ້ງນີ້ໂລເທົ່າໃດແລ້ວດຽວນີ້? 12,000. ເອີ 11 12,000 ກີບໜຶ່ງເນາະ ເຂົາກໍເອົາຊ່ຳດຽວກັບແຖວຜາບັງເນາະ. ໂອ້ ເບິ່ງຈະໄກກັນເຕີບເນາະພີ່ນ້ອງເນາະ. ແຕ່ບໍ່ຮູ້ວ່າເຂົາສົ່ງໄປທາງໃດ ທາງເຊໂປນ ຫຼືວ່າທາງຊາຍແດນນະ. ອີຫຍັງອັນນີ້ ລາວຊິແປງລົດບໍ່ ຜູ້ນ້ອຍນີ້ ຮະ? ແປງລົດເດີ. ເອີ ປໍເຕີ ທໍ່ລາວພີ່ນ້ອງ ຄືຊິເບິ່ນໆ ເບິ່ນໆ ເລີຍລະນີ້. ທໍ່ດ້າງເນາະ ໄປແຈະເອົາ. ເອີ ທໍ່ເບິ່ນໆ ແລ້ວນີ້ ເຂົ້າເມືອງບໍ່ໄດ້ແລ້ວຄັນນີ້. ເຂົາໝາຍຕາ. ໂອ້ຍ ພີ່ນ້ອງເນາະ ນີ້ເຮືອນເຂົາເຈົ້າຕິດກັບພູເຂົາອ້ອມຮອບ ຫຼັກໆ ຄືໃນບັນຍາກາດເນາະ ທ່ຽວຊົມພາຍໃນບ້ານເຂົາເຈົ້າເປັນເຮືອນຮ້າງ ຂ້າງນີ້ເປັນດົງ ຂ້າງນັ້ນເປັນດົງເຮີ້ຍ ນ້ອງເອີຍ ຂ້າງນີ້ຈະເປັນໝູ່ບ້ານເນາະ ເຂົາເອີ້ນວ່າບ້ານທ່າແດງນະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ທ່ຽວທ່ອງໄປເລື້ອຍໆ ຄ່ຳໃສນອນຫັ້ນໄດ໋ພີ່ນ້ອງເອີຍເນາະ. ຊົມບັນຍາກາດນີ້ ໝູ່ບ້ານນີ້ກໍຍັງໃຊ້ວິຖີຊາວບ້ານໃນສະໄໝບູຮານແຕ່ກີ້ເນາະ ປັດຈຸບັນນີ້ກໍຍັງໄດ້ຕຳເຂົ້າຢູ່. ຂໍຖ່າຍແດ່ເດີ. ໂອ້ ລາວຕຳເຂົ້າ ເຂົ້າໄຮ່ເນາະ. ເຂົ້າໄຮ່. ໂອ້ ໂດຍໄຮ່ພີ່ນ້ອງ. ເອີ ໄກ່ລາວກໍກິນແຊວໆຢູ່. ໄກ່ເຈົ້າເອງບໍ່? ບໍ່. ໄກ່ເຂົາ. ໄກ່. ເອີ ເປັນ ນີ້ແຫຼະພີ່ນ້ອງເອີຍເນາະ ບັນຍາກາດລາວຕຳຊິແລ້ວແລ້ວນະນີ້ ສວຍໆ ປານນີ້ຍັງຕຳເຂົ້າຢູ່. ບໍ່ໄດ້ເປາະແຄມບໍ່? ບໍ່ໄດ້ຂຶ້ນເອົາແຄມບໍ່? ເອີ ຍັງຊິຂຶ້ນເນາະ. ເອີ ຕຳເຂົ້າແລ້ວລະຂຶ້ນ. ຂຶ້ນ. ໂອ້ ຕຳເຂົ້າໄວ້ ໂອ້ຍ ຂຶ້ນພູ ຂຶ້ນພູ ພູ ປູ້ ແນມໄກໆ ພຸ້ນນະ. ໂອ້ ປ່າແຄມບໍ່ ຂຽວໆ ນະ? ໄກເອີຍ. ປາດເຕີ ພໍແຕ່ຂ້ອຍເຫັນຂະມິ້ມຢູ່ພີ່ນ້ອງ ຢູ່ພຸ້ນ ລາວວ່າຢູ່ພູພຸ້ນ. ໂອ້ຍ ຢູ່ພຸ້ນ ໄກເອີຍ. ເມື່ອຍເອີຍ. ບໍ່ໄດ້ເຮັດຢາງໂບງເນາະບໍ່ຊະ? ບໍ່. ບໍ່ມີເນາະ ຢາງໂບງເນາະ. ບໍ່ມີ. ອໍ ຄົກກະເກົ່າແກ່ເລີຍ ຈົນໄດ້ຕາບອັນນະພີ່ນ້ອງເອີຍເນາະ. ຈົນໄດ້ຕາບເອົາພີ່ນ້ອງເອີຍ ຄວາມທຸກຄວາມຍາກແຖວນີ້ ລຳບາກ. ແມ່ເຖົ້າເຮີດກ່ອນນັ້ນກໍລຳບາກອີ່ຫຼີເດ້. ລຳບາກ. ເປັນເຂົ້າໄຮ່ເນາະ. ເຂົ້າໄຮ່. ຫອມເນາະ ບັດຕຳແລ້ວເນາະ ເມື່ອຍແຕ່ຕອນຕຳເນາະ. ເອີ ຕອນກິນບັດແຊບ. ແຊບ. ໂອ້ ນ້ອຍເນາະ. ເອີ ລູກສາວເຈົ້າບໍ່ນີ້? ບໍ່ ບໍ່ແມ່ນລູກສາວເນາະ. ລູກສາວເຈົ້າບໍ່ມີ? ບໍ່ມີ ໄປແລ້ວ. ໄປແລ້ວ. ນີ້ແຫຼະພີ່ນ້ອງ ບັນຍາກາດໃນຊົນນະບົດ ໄດ້ມາທ່ຽວມາຊົມກໍຖືວ່າມ່ວນຊື່ນ ມີຊີວິດຊີວາ ມີຄວາມສຸກ. ສິ່ງທີ່ບໍ່ເຄີຍເຫັນກໍໄດ້ເຫັນນະ ຍັງໃຫ້ໄດ້ເບິ່ງໄດ້ຊົມວິຖີຊາວບ້ານ. ໂຕໃດເຮືອນເຈົ້າ ໂຕນ້ອຍນີ້ບໍ່ ຫຼືໂຕນີ້? ເຮືອນເຈົ້າໂຕນີ້ບໍ່? ຢູ່ພຸ້ນ ນ້ອຍໆ ພຸ້ນ. ໂອ້ ມາຕຳນີ້ ຕຳຄົກເຮືອນເຂົາ. ເອີ ຕຳຄົກເອີຍ ແມ່ກະມາຍ. ເຈົ້າກໍເປັນແມ່ກະມາຍແຫຼະ. ແມ່ກະມາຍ. ໂອ້ ແມ່ມາຍ ຜົວຕາຍ. ຕາຍ. ເອີ ໄດ້ຫຼາຍປີແລ້ວ. 6 ປີ 3 ປີ. ໂອ້ 6 ປີ. ສູ້ຊົນເດີ. ກຳລັງໃຈໃຫ້ພີ່ນ້ອງນີ້ແຫຼະເນາະ ຄືບັນຍາກາດໃນຊົນນະບົດ. ເປັນປ່າ. ໂດຍ ເຈົ້າຕຳເຂົ້າແຊວໆຢູ່ ທາງນັ້ນກໍຕຳ ທາງນີ້ກໍຕຳເດ້ ຫຼາຍໝ່ອງຫຼາຍບ່ອນ. ຫາກໄຄແນ່ ສວາຍໆ ຕຳກໍມັນ ອາກາດມັນເຢັນມື້ນີ້ເນາະ. ໜາວມາບ້ານເຈົ້າເນາະ ສ່ວນຫຼາຍ. ໜາວເວີຍ. ເດືອນໃດມັນຮ້ອນ ເດືອນ 4 ເດືອນ 5 ບໍ່? ກາຍເດືອນ 4 ເດືອນ 5 ໄດ້ຊະ. ກໍເດືອນ 4 ເດືອນ 5 ເລີຍ. ຍາມໃດຈະໜາວ ໜາວຈົນຈະຕາຍ. ເຮັດໃຫ້ກໍໜາວຫຼາຍແທ້ນີ້ເນາະ. ນີ້ແຫຼະອາຊີບຫຼັກໆເຂົາເຈົ້າກໍຄືການຂຶ້ນໄຮ່ພີ່ນ້ອງ ໄປປ່າ ໄປຫາຢູ່ຫາກິນໄປທຳມະຊາດ. ແຕ່ວ່າທຳມະຊາດຍັງອຸດົມສົມບູນຢູ່ເຂດນີ້ເນາະ. ຖ້າເຂົາປູກວິກປູກຫຍັງ ປູກມັນໝົດແລ້ວກໍແລ້ວແຫຼະພີ່ນ້ອງເອີຍ. ມັນກໍມັນບໍ່ຈະເປັນລາຄາເນາະ. ພັດສະຖານທີ່ບໍ່ພຽງພໍເດ້ ມີແຕ່ພູ. ໂອ້ ເນາະ ນີ້ແຫຼະບັນຍາກາດພີ່ນ້ອງເອີຍ ໃຫ້ບ້ານເຂົາເຈົ້ານະ. ຂອບໃຈເດີ. ຂອບໃຈ ຂອບໃຈ. ສະບາຍເດີ. ໂດຍ ຢູ່ດີມີແຮງ. ໂອ້ ວາງເຂົ້າຕາແຂມພີ່ນ້ອງ ກໍມີຄູ່ຫຼັງຄາເຮືອນໄດ້ແຂມນີ້ ເຂົາເຈົ້າຂຶ້ນໄປຫາ ເອົາລົງມາໄວ້ນະ 5-6 ມື້ ຈັ່ງຊິໄດ້ຂາຍກັບພີ່ນ້ອງເອີຍ. ໄປຫາແລ້ວກໍມາຊ້ອມອີກ ຄ່ຳໆ ໄດ້ຊ້ອມໄດ້ນີ້ ເຫັນບໍ່ນີ້ ສະຫຼານຢູ່ເປີະບໍ່ນີ້ ການມັນນະ. ຖ້າມີການນີ້ລາຄາມັນຈະຫຼຸດ ມັນຈະລາຄາບໍ່ແພງ. ອັນນີ້ໄດ້ 11 12 ພັນແລ້ວວ່າພີ່ນ້ອງ. ໄດ້ຕາກແຫ້ງຮຽບຮ້ອຍເດ້ 11 12 ພັນ ບໍ່ແມ່ນຂາຍຕອນນີ້ເດ້ພີ່ນ້ອງ. ໂອ້ ລົດນີ້ຄືຊິແຮງຂະໜາດພີ່ນ້ອງ. ລຸຍເປັນລຸຍແລ້ວນີ້ ລົດຄັນນີ້. ທາງນັ້ນກໍເຂົາເຈົ້າມາແຕ່ປ່າແລ້ວນະ. ຍ່າງບັກໄກໆໜຶ່ງ ເຫັນເຂົາກາຍແວບໆມາພີ່ນ້ອງ. ບັນຍາກາດພາຍໃນບ້ານເຂົາເຈົ້າເນາະ ງຽບສະຫງົບ ອ້ອມລ້ອມດ້ວຍພູເຂົາໝົດທຸກໝ່ອງທຸກບ່ອນພີ່ນ້ອງ. ເສັ້ນທາງແດງທຳມະດາເນາະ ບາງເຮືອນກໍໄດ້ໄຟຟ້າແລ້ວ. ສ່ວນຫຼາຍເຂດນີ້ໄດ້ໄຟຟ້າບໍ່ຫຼາຍພີ່ນ້ອງ ໄຟມາຮອດຢູ່ເນາະ ແຕ່ເຫື່ອແຮງເຂົາເຈົ້ານະມັນບໍ່ພຽງພໍ ກໍເຮັດໃຫ້ບໍ່ໄດ້ໄຟໃຊ້ຄືເກົ່າຫຼາຍພີ່ນ້ອງເອີຍເນາະ. ແຕ່ລະໝ່ອງແຕ່ລະບ່ອນແຕ່ລະເຂດເນາະ ແຕກຕ່າງກັນໄປ ຫຼາຍບ້ານຫຼາຍໝ່ອງຫຼາຍບ່ອນນະ. ອາຊີບຫຼັກໆເຂົາເຈົ້າກໍຄືຫາຢູ່ຫາກິນຕາມທຳມະຊາດ ຫາແຂມ ລະດູການນີ້ກໍຫາແຂມ ບາງຄົນກໍໄດ້ສວນມັນກັນເລັກນ້ອຍ. ສ່ວນຫຼາຍເອົາແຂມມາຈາກປ່າ ຈາກພູເຂົາ ຈາກທຳມະຊາດເນາະ. ຫຼັກໆກໍຄືວຽກຜູ້ຍິງເຂົາເຈົ້າໄປຫາອອງກຸຍມາຕອນແລງໆ ແລ້ວກຸຍມາໄດ້ພີ່ນ້ອງເອີຍ. ນີ້ໄດ໋ຫຼັກໆ ອາກາດໜາວເຢັນພີ່ນ້ອງເນາະ ໃນບ້ານເຂົາເຈົ້ານີ້. ຫ້ອງນ້ຳກໍກຳລັງເລີ່ມຊິໄດ້ເດ້ ເຂົາກຳລັງເລີ່ມສ້າງຫ້ອງນ້ຳເດ້ພີ່ນ້ອງນະ. ກຳລັງເລີ່ມສ້າງເນາະ. ລາວຕາກແຂມ ຕາກແຂມໄວ້ນະ ເພື່ອມັນຊິແຫ້ງເນາະ. ຫຼາຍມື້ບໍ່ມັນຊິແຫ້ງ ຮອດບໍ່ 5 ມື້ບໍ່? ຄັນມັນແດດ ຄັນມັນບົດແບບນີ້ນະ 5-6 ມື້ພຸ້ນແຫຼະເນາະ. ຄັນຝົນຕົກລົງອີກໄດ້ຮືບໍ່? ຍາກເດ້ເນາະ. ບໍ່ຈັກຊິຕຳເຂົ້າກິນເດ້ເນາະ. ຕຳເຂົ້າຫາກະຢ່າບໍ່? ໂອ້ ຕຳເຂົ້າຫາກະຢ່າພີ່ນ້ອງ. ຊ່ຳລາວນີ້ຍັງແຂງແຮງ ຍັງຕຳເຂົ້າໄດ້. ມາຕາກແຂມຕໍ່ອີກບາດນີ້. ໂອ້ຍເນາະ. ເອີຍ ມາຕາກໂລດເດີ ຕາກໂລດ. ອາກາດໜາວເຢັນພີ່ນ້ອງເອີຍ ຄັນບໍ່ເຮັດຫຍັງນີ້ ຢູ່ຊື່ໆລ້າໆບໍ່ໄດ້ເນາະ. ອາກາດມັນໜາວເຢັນເດ້ ໝູ່ບ້ານເຂົາເຈົ້າ ສ່ວນຫຼາຍບໍ່ຄ່ອຍມີຜູ້ສາວນະ ແລ້ວກໍບໍ່ຄ່ອຍມີຄົນຢູ່ເຮືອນ. ສ່ວນຫຼາຍເຂົາເຈົ້າໄປເອົາແຂມໝົດແລ້ວພີ່ນ້ອງ ສວາຍຊ່ຳນີ້. ເຂົາເຈົ້າໄປເອົາແຂມໝົດເລີຍເນາະ. ໄດ້ພີ່ນ້ອງເອີຍ. ບໍ່ໄດ້ໄປເອົາບໍ່ມື້ນີ້ນະ? ເປາະແຂມນີ້ບໍ່ໄດ້ໄປເອົາບໍ່? ພັກຜ່ອນບໍ່ມື້ນີ້ນະ? ຕາກຊິ ໂອ້ຍ ຕາກມາໂລດເດີ ຕາກໂລດ. ນີ້ແຫຼະເປັນວິຖີຊາວບ້ານເນາະ ເຂົາເຈົ້າມາຫາມາແຕ່ປ່າຈາກພູເຂົາພຸ້ນ ພີ່ນ້ອງ ທີ່ຂ້ອຍເຫັນນັ້ນແຫຼະ ໄກໆ ຢູ່ເທິງພູພຸ້ນ ເຂົາເຈົ້າຂຶ້ນໄປເອົານີ້. ຄັນຜູ້ບໍ່ເຄີຍນີ້ຍ່າງຂຶ້ນໄປຊື່ໆ ແລ້ວກໍອອກມາບໍ່ໄດ້ຊ້ຳ. ຍ່າງ. ໂອ້ຍ. ອັນນີ້ນີ້ຂຶ້ນໄປແລ້ວ ເຮັດໃດ ຂຶ້ນໄປແລ້ວຕັດເອົາອີກບໍ່ນີ້? ເອີ ຕັດ. ຕັດເອົາແລ້ວກໍກຸຍເຊີກັບພ້າລົງມາ. ປາດເດີ ຄັນຜູ້ບໍ່ເຄີຍນີ້ສະແດງວ່າຍ່າງຂຶ້ນໄປຊື່ໆ ກະເມື່ອຍແລ້ວເນາະ ບໍ່ໄດ້ຫຍັງຊ້ຳມາແລ້ວ. ຄັນບໍ່ເຄີຍນີ້ຢ້ານກັນແທ້ກັນແທ້ ຢ່າໄດ້ພີ່ນ້ອງ ຂຶ້ນນັ້ນ ເປັນພູນະ ເພື່ອຊິລົງມາຮອດນີ້ ບໍ່ໄດ້ງ່າຍໃດ໋ ອີຫຼ້າອີເຫຼືອພຸ້ນແຫຼະ ລະດູການແຂມຊ່ວງນີ້ ບັດໝົດແຂມນີ້ກໍບໍ່ມີແນວເຮັດແລ້ວພີ່ນ້ອງ ລຳໆດີມຢູ່ລ້າໆເນາະ. ແຕ່ຄືເວົ້າແຫຼະ ວຽກຫຼັກໆ ເຂົາເຈົ້າຄືມີແຕ່ຜູ້ຍິງເຮັດ ສູ້ຊົນ ຊິນເຄີຍ ໃຜມັນນະ ແຕ່ລະໝ່ອງແຕ່ລະບ່ອນແຕ່ລະບ້ານບໍ່ຄືກັນໄດ໋. ຕອນແລງແລ້ວໄດ້ເອົາເຂົ້າບໍ່ນີ້ແມ່? ຕອນແລງແລ້ວໄດ້ເກັບເຂົ້າໄວ້ບໍ່? ຄັນບໍ່ເກັບເຂົ້າໄວ້ງົວກໍກິນໄດ້ນີ້ເນາະ. ງົວກິນເນາະ. ຍາກໃນນັ້ນແຫຼະເນາະ ຍາກຫຼາຍໆຢ່າງ. ຍາກເອີຍ. ເພື່ອຊິໄດ້ຂາຍ ຊອມພັນຍັງເຫຼືອແຕ່ໃບມັນນີ້ເນາະ. ລຶກໆ ພີ່ນ້ອງເອີຍ ໂລ 11 12 ພັນເດ້ ຂະໜາດຕາກແຫ້ງແລ້ວ ຄັນບໍ່ຕາກແຫ້ງໂລເທົ່າໃດ? 2000. ຂາຍດິບ ຂາຍດິບນີ້ ຂາຍດິບບໍ່ມີມາ 10 ພັນ. ບໍ່ໄດ້ຊ້ຳບໍ່? ບໍ່ມີຜູ້ຂາຍເລີຍແຖວນີ້ເນາະ. ມີແຕ່ຂາຍຕາກແບບນີ້. ແມ່ນຫວຽດ. ຫວຽດເດີ ຫວຽດລະລະບືນ ແຕ່ລະບືນແຫ້ງນັ້ນແຫຼະ. ນັ້ນຕາເອ. ຕ່າງກັນເນາະ ບ້ານນັ້ນຕະໂລະນີ້ເຂົາເອົາໄປຂາຍຢູ່ຊາຍແດນໄດ໋ ເນາະ. ເຂົາຈະເອົາລົງມາແຕ່ພູເຂົາ ແລ້ວມັນມີຜູ້ຮັບຊື້ໂລ 5000 ກີບ. ຍາວໆ ນີ້ທາງການມັນນະ ເຫັນບໍ່? ກອງລີລັງຢູ່ນະທາງການນະ. ຄັນຊອມແບບນີ້ແຫຼະ ໂລ 30 ວ່າ ເຂົາວ່າ ເນາະ. ເອົາໄປຂາຍຢູ່ຊາຍແດນນະ ໂລ 30 ວ່າ ຢູ່ໄປສັງ ລະແອນ ລະອານບໍ່ ລະອານ ບ້ານລະອານບໍ່ ເຂົາເອີ້ນລະອານນີ້ແຫຼະ. ບ້ານລະອານ ລະອານ ໂອ້ ລະອານ ພຸ້ນແຫຼະພີ່ນ້ອງ ປະເທດຫວຽດນາມພຸ້ນແຫຼະ ທີ່ລາວເວົ້າມານີ້ ເຮົາກໍບໍ່ເຄີຍໄດ້ໄປຈັກເທື່ອ. ໄດ້ຍິນແຕ່ເຂົາເວົ້າ ລະອານ ລະອານວ່າ ຖາມເຂົາເຈົ້າ. ນີ້ແຫຼະຄືພາບບັນຍາກາດພາຍໃນບ້ານເຂົາເຈົ້ານະ. ໂອ້ ທາງນັ້ນກໍກິນຊົມກິນແຊວແລ້ວພີ່ນ້ອງ ສວາຍໆ ມາລະ. ໂອ້ ກິນເຂົ້າຈ້າໂດຍ ຄິດວ່າກິນຊົມພີ່ນ້ອງ. ໝູ່ບ້ານເຂົາເຈົ້າໄດ້ອ້ອມລ້ອມດ້ວຍພູເຂົາງາມ ພາບທຳມະຊາດທີ່ສວຍງາມພີ່ນ້ອງເນາະ. ມີແຕ່ເຂົາຕາກແຂມໄວ້ແຖວແຄມທາງສະຫຼານຢູ່ເລີຍ ຢາຍສະຫຼານຢູ່. ນີ້ແຫຼະຄືສິ່ງທີ່ປະທັບໃຈທີ່ສຸດນະ ທີ່ໄດ້ມາໃນໝູ່ບ້ານຊົນນະບົດ ໝູ່ບ້ານລຶກລັບ ເປັນຊົນເຜົ່າຕຣີ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບພີ່ນ້ອງເອີຍ. ເຖິງຊິມີໄຟຟ້າກໍມີແຕ່ສາຍໄຟກາຍຊື່ໆໄດ໋. ນະ ຊົນນະບົດເຂດນີ້ຍັງຖືຊີວິດແບບດັ້ງເດີມ ລຽບງ່າຍ ຫາຢູ່ຫາກິນແບບທຳມະຊາດ ຂຶ້ນພູເຂົາ ໄປເກັບເອົາແຂມນີ້ມາຂາຍໃຫ້ຊາວຫວຽດນາມ ພໍ່ຄ້າຫວຽດນາມ ໂລລະ 11 12 ພັນກີບ ຖ້າມັນຕາກແຫ້ງແລ້ວ ເອົາລົງມາແລ້ວ ຕອນແລງເຂົາກໍຈະຊອມເນາະ. ມັນອາກາດໜາວໆ ບໍ່ເຫັນແສງຕາເວັນໝົດມື້ພີ່ນ້ອງ. ສາມມື້ແດດ ແປດມື້ຝົນ ຝົນຫຼາຍກວ່າແດດໄດ໋ ເຂດນີ້ ໜາວ ໜາວຫຼາຍ ຝົນຫຼາຍ ຝົນຝອຍມື້ຄືນນີ້ຄັບພີ່ນ້ອງເອີຍ. ຝົນຕົກດຸຕົກດີເດ້ເຂດນີ້ໄດ໋ ອ້ອມລ້ອມໄປໝົດ ພູເຂົາອ້ອມຮອບພີ່ນ້ອງເອີຍ. ງາມ ງາມຢູ່ ທຳມະຊາດຍັງອຸດົມສົມບູນເນາະ. ເອົ້າ ພະຄ້າງພະນີ້ກໍໄດ້ເນາະ ມີແຕ່ແຂມແຕ່ລະໜ້າບ້ານແຕ່ລະຄົນນີ້ພີ່ນ້ອງເອີຍ. ແຕ່ວ່າເພື່ອມັນຊິແຫ້ງໃຊ້ເວລາຢູ່ 5 6 7 ມື້ນະ ເພາະວ່າອາກາດມັນເຢັນ 10 ປາຍອົງສາເນາະ ເຮັດໃຫ້ມັນນານແຫ້ງພີ່ນ້ອງ. ເລີຍນານໄດ້ຂາຍນະ.